ພົບກັບປາກົດການໃໝ່ແຫ່ງການລຸ້ນໂຊກ ແລະ ລຸ້ນຮັບນ້ອງລາບູບູຈຳນວນ 100 ໂຕ. ຫວຍລາສີຈະເປີດໂຕຢ່າງຍິ່ງໃຫຍ່ທີ່ຫ້າງພາກຊັນນະຄອນຫຼວງວຽງຈັນໃນວັນທີ 17 ນີ້. ພິເສດ ຮ່ວມກິດຈະກຳຫຼາກຫຼາຍຕະຫຼອດເຄິ່ງມື້ ແລະ ພົບກັບ 12 ຄົນດັງທີ່ຈະມາສ້າງສີສັນໃຫ້ກັບພວກເຮົາ. ມີມິນິຄອນເສີດຈາກສອງນັກຮ້ອງຊື່ດັງທີ່ເປັນກະແສໃນຕອນນີ້ ນັ້ນກໍຄື ຍຸດ ສາລະວັນ ແລະ ເທ່ ຈຳປາສັກ. ພິເສດສຸດໆ ຊານົນ ມະນີພົນ ຮອງອັນດັບ 4 ມິສເຕີ ສຸພາບ 2024 ກໍຈະມາແຈກໂຊກໃຫ້ກັບທຸກຄົນພາຍໃນງານອີກດ້ວຍ. ກະຕິກາງ່າຍໆ ພຽງແຕ່ດາວໂຫຼດແອັບພລິເຄຊັນ ອິນຊີຮັບ ແລ້ວລົງທະບຽນໃຫ້ຮຽບຮ້ອຍຕາມຂັ້ນຕອນໃນແອັບ. ຫຼັງຈາກນັ້ນສາມາດນຳເອົາໂທລະສັບຂອງທ່ານມາຍື່ນເອົາປີ້ລຸ້ນໂຊກພາຍໃນງານ. ພຽງເທົ່ານີ້ທ່ານກໍມີສິດຫຼິ້ນກິດຈະກຳລຸ້ນໂຊກຫຼາກຫຼາຍພາຍໃນງານ ເຊັ່ນ ກິດຈະກຳຄີບຕຸກກະຕາລາບູບູ ແຈກ 12 ກ່ອງສຸ່ມຈາກຫວຍລາສີ, ສຸ່ມເລກຫາຜູ້ໂຊກດີຮັບນ້ອງລາບູບູຫຼາຍກວ່າ 100 ຕົວ ແລະ ລາງວັນອື່ນໆອີກຫຼາກຫຼາຍພາຍໃນງານອີກດ້ວຍ. ຢ່າພາດໂອກາດດີໆແບບນີ້ ມີຄັ້ງດຽວເທົ່ານັ້ນ. ຮີບຟ້າວດາວໂຫຼດແອັບ ແລະ ເຂົ້າຮ່ວມການເປີດຕົວຫວຍລາສີ ພ້ອມກັບຄວາມມ່ວນ, ຄວາມບັນເທີງ ແລະ ມາລຸ້ນເປັນເຈົ້າຂອງນ້ອງລາບູບູກັນຫຼາຍໆ ໃນວັນທີ 17 ສິງຫາ 2024 ເວລາ 12 ໂມງ 30 ຫາ 15 ໂມງ 30 ສະຖານທີ່ສູນການຄ້າພາກຊັນ ໂຊນ A2 ດ້ານຫຼັງເດີ້. ເຮງໆ ລວຍໆ ຊື້ຫວຍລາສີ.